ພໍດີໂລດນີ້ແຫຼະພີ່ນ້ອງເນາະ ມີການປຸກສ້າງເພີ່ມຂຶ້ນອີກ. ໂອ້ຍເນາະ ໃຫ້ທາງບໍ່ຊຽງເບິ່ງນີ້ ຈັ່ງໃດກໍເປັນຮ້ານຄ້າແນ່ນອນແບບນີ້ພີ່ນ້ອງເອີຍ. ອັນນັ້ນແຫຼະວ່າຄັ້ງແລກດຽວນີ້ແຫຼະ ເພາະວ່າກໍບໍ່ໄດ້ເຂົ້າມານານແລ້ວເນາະ. ໂດຍ ແມ່ນລະ. ໄດ້ຢູ່ດີມີແຮງບໍ່ ບໍ່ຊຽງ? ໂອ້ຍ ຢູ່ດີມີແຮງຢູ່ ແຕ່ວ່າທາງຄອບຄົວກໍຄື ດຳນາແຫຼະ. ຍັງຢູ່ ຍັງບໍ່ທັນໄດ້ເນາະ. ກໍຢູ່ນີ້ແຫຼະ ກໍຢູ່ນີ້ເນາະ. ໂອ້ ໂອ້ ໄຫຼໂຈກໆເລີຍນີ້ ມັນຮົ່ວມາແລ້ວ. ໂອ້ ປູນນີ້ໃຊ້ປູນຂຽວບໍ່? ໂດຍ ແຫຼວໂພດຕົວນີ້ ຢາກແຫຼວໂພດເນາະ. ໂດຍ ຕ້ອງເຮັດແບບມັນມາດ. ກຳລັງຊິເດີນທາງຂຶ້ນໄປເຊໂປນພີ່ນ້ອງເອີຍເນາະ. ພໍດີນີ້ແຫຼະພີ່ນ້ອງເນາະ ບັງເອີນກໍວ່າໄດ້ ເພາະວ່າເຮົາມາມື້ວານນີ້ ເຮົາຍັງບໍ່ໄດ້ສັງເກດເຫັນໄດ້ເນາະ. ມາມື້ນີ້ພີ່ນ້ອງເອີຍ ຖືວ່າມາໃນຮອບຫຼາຍອາທິດແລ້ວເນາະ ຕັ້ງແຕ່ເຮົາເຂົ້າມາເບິ່ງທັງຫ້ອງຄົວ ຫ້ອງນ້ຳເນາະ ສຳລັບເຂດຂອງທາງນ້ອງໄຊພີ່ນ້ອງເອີຍ ຫຼືວ່າທາງບ່າວບຸນຄົງ. ພໍດີໂລດນີ້ແຫຼະພີ່ນ້ອງເນາະ ມີການປຸກສ້າງເພີ່ມຂຶ້ນອີກ. ໂອ້ຍເນາະ ໃຫ້ທາງບໍ່ຊຽງເບິ່ງນີ້ ຈັ່ງໃດກໍເປັນຮ້ານຄ້າແນ່ນອນແບບນີ້ພີ່ນ້ອງເອີຍ. ຫຼືວ່າຊິເປັນຫ້ອງເຊົ່າຈັກດອກນີ້ເນາະ. ຄັນຫ້ອງເຊົ່ານີ້ໄຄຢູ່ເດ້ພີ່ນ້ອງເອີຍເນາະ. ຊ່ວງນີ້ກໍປັດໄຈຍັງແຫ້ງໂຫຍ ກະເປົາຍັງໄໝ້ຢູ່ ພໍໄດ້ມານອນເຊົ່ານຳເພິ່ນນີ້ເນາະ. ແຕ່ວ່າລາຄາພໍຟັງຢູ່ບໍ່ຈັກພີ່ນ້ອງເອີຍເນາະ. ເອົາເນາະ ຖ້າມີການປຸກສ້າງຍໍຈັ່ງຊີ້ນະ ແນ່ນອນພີ່ນ້ອງເນາະ ຈັ່ງໃດກໍຕ້ອງມີການວາງແຜນແນ່ນອນເນາະ. ດີໆ ພີ່ນ້ອງເນາະ ຄົນເຮົານີ້ ອະນາຄົດນີ້ ຖ້າມີທຶນ ຫຼືວ່າມີຄວາມຄິດດີໆເນາະ ເລີ່ມລົງມືທຳໂລດພີ່ນ້ອງເນາະ ຢ່າປ່ອຍໃຫ້ເວລາເສຍ. ຖ້າເຮົາມີໂອກາດນະພີ່ນ້ອງ ຢ່າປ່ອຍວັນເວລາໂອກາດດີໆຜ່ານໄປເນາະ ຈົ່ງລົງມືທຳແລ້ວກໍເຮັດເລີຍເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ກຳລັງຊິເດີນທາງຂຶ້ນໄປເຊໂປນ ກຳລັງວ່າຊິໄປກິນເຂົ້າມາກັບບ່າວບຸນບ້ານປ່າ ກໍມາອັບເດດຢ້ຽມຢາມໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນອີກກ່ອນເນາະ. ກຳລັງມີການປຸກສ້າງເພີ່ມຫຍັງເດ້ເນາະ. ເອົາ ເບິ່ງນຳກັນພີ່ນ້ອງ. ເປັນຈັ່ງໃດອັນນີ້ເນາະ? ໂອ້ ສະບາຍດີອ້າຍເດີ. ສະບາຍດີ. ອໍ ມີຫຍັງອັນນີ້ເນາະ ຄັກແທ້ນີ້. ໂດຍ ສອງ ສີ່ ຫົກ ເກົ້າຕົ້ນເນາະ. ອໍ ພີ່ນ້ອງເອີຍເນາະ ອັນນີ້ເພິ່ນຫຼຸດຖົມນີ້ເລີຍອັນນີ້. ແຕ່ວ່າມັນຢູ່ໃນເຂດໝ່ອງຕິດຄອງອັນນີ້ເນາະ ເຂດຕິດຄອງ. ໂອ້ ເພິ່ນຊິເຮັດຫຍັງເນາະນີ້ ຊ່າງເຮົາ? ເຮັດຮ້ານ. ເຮັດຮ້ານບໍ່? ໂດຍ ໂອ້ ເພິ່ນວ່າເຮັດຮ້ານຄ້ານີ້ສຸດແລ້ວນີ້ເນາະ ຄັກແລ້ວນີ້ເນາະ. ເຮັດນຳກັນຈັກຄົນກໍອ້າຍ? ນຳນ້ອງຊາຍເຮັດຊ່ອຍລາວ. ອໍ ເຈົ້ານະເປັນອ້າຍບ່າວບຸນຄົງເດ້ເນາະ? ໂດຍ. ໂອ້ ເກັ່ງເດ້ເຈົ້າກໍເນາະ ເຮັດເປັນເລີຍນີ້. ເຮັດນຳກັນສອງຄົນບໍ່? ໂດຍ. ມີປູນມີຫຍັງລາວໃສ່. ໂດຍ. ເຮົາກໍກໍ່ຊື່ໆ. ກໍ່ແລ້ວກໍອັນ ຖືວ່າຊ່ອຍກັນຫັ້ນແຫຼະເນາະ. ໂດຍ ໂດຍ. ເອົາ ຊັ້ນເຮົາຂຶ້ນໄປຫາທາງບ່າວບຸນຄົງກັນເດີ. ໂດຍ ໂດຍ ໂດຍ. ໂອ້ ຍັງອັນນີ້ເນາະ ເຮັດແລ້ວ ເຮັດແລ້ວ ຄັກແລ້ວນີ້. ອັນນີ້ແຫຼະຄົນເຮົາເນາະ ໂດຍ ຖ້າບໍ່ຍອມຢູ່ນິ່ງນີ້ ຈັ່ງໃດກໍມີແຕ່ແນວເຮັດເນາະ. ໂອ້ຍ ໂດຍ ໂດຍ ເອົາເນາະ ທາງບ່າວບຸນຄົງ ຫ້ອງຄົວຫ້ອງນ້ຳແລ້ວຮຽບຮ້ອຍເນາະ. ໂດຍ. ໃຊ້ງານຢ່າງແບບຖາວອນ. ອັນນີ້ນີ້ແນ່ນອນເນາະ ຮ້ານຄ້າເນາະ. ໂດຍ ກໍຊິເຮັດຮ້ານຄ້າ. ແຕ່ ບວ່າຕັ້ງຊື່ໆນະ ແບບວ່າຍັງບໍ່ມີເງິນ ແຕ່ ໂດຍ ໂດຍ ເອົາ ເອົາ ເງິນນີ້ກະເຮົາກົນມາຕົ້ນ ກົນມາຕົ້ນແລ້ວກະລູກວ່າຢາກໄດ້ຮ້ານ ແລ້ວກະ ໂອ້ ຊື້ເຊົ່າແລ້ວກະ ໃຜຢາກໄດ້ຮ້ານຄ້າ? ນີ້ໄຊ ຜູ້ນີ້ບໍ່? ໂດຍ ໂອ້ຍ ເຮົາກະຊິເປັນແມ່ຄ້າແລ້ວວັນນີ້ເນາະ. ກົນມັນແລ້ວກະ ພໍດີເຮົາຂາຍມັນຕົ້ນ ແລ້ວກະເຮົາກະຊື້ອັນຕົ້ນເສົານີ້ ຊື້ເສົາເນາະ. ໂດຍ ໜຶ່ງມາກະເສຍດາຍດິນຊາຍນີ້ກັບແຮ່ຊາຍນະ ຍັງເຫຼືອ ມັນເຫຼືອຫຼາຍໂພດເນາະ. ໂດຍ ເຮົາກະເລີຍແບບວ່າຊື້ເສົາຕັ້ງໄວ້ໃຫ້. ອັນນີ້ກໍຕັ້ງໄວ້ຊື່ໆນະ ຈັກປີໃດຊິໄດ້ເຮັດ. ຕັ້ງໄວ້ຊື່ໆ. ໂອ້ຍ ເຫັນແຕ່ເສົາຊື່ກໍມີແຮງຢູ່ໄດ໋ຫຼ້າ. ໂດຍ ເພາະວ່າເຮົາໄດ້ເຮັດເດ້ເນາະ. ໂດຍ ຄືຢູ່ ຄືຢູ່. ໂອ້ຍ ເໝາະແລ້ວນີ້ເນາະ ຮ້ານຄ້າແລ້ວນີ້. ອັນນີ້ຕັ້ງເອງເຮັດເອງເລີຍນີ້ເນາະ. ໂດຍ ບໍ່ໄດ້ມີອັນທາງຈ້າງຊ່າງຈ້າງຫຍັງເນາະ. ໂດຍ ຂາຍຫຍັງລະແມ່ຄ້າ? ເອີ້ນແມ່ຄ້າກ່ອນໂລດເດ້ ເປັນຫຍັງ? ຂາຍຫຍັງກໍໄດ້. ຂາຍຫຍັງ? ຍັງບໍ່ຮູ້ເທື່ອ ໂອ້ຍ. ເຂົ້າກິນນ້ຳແລ້ວບໍ່ຊຽງ? ກິນມາແລ້ວ. ບໍ່ແມ່ນ ກິນມາແລ້ວ ບໍ່ຊຽງມາແລ້ວ. ຈັກຊິໄດ້ຂາຍຫຍັງ. ອັນນີ້ຄືອັນນ່າ ເຮົາຊິເຮັດອັນຮ້ານໄວ້ກ່ອນຊື່ໆເນາະ. ໂດຍ ໃຫ້ມັນແລ້ວກ່ອນເທາະ. ຈັກປີໃດຊິແລ້ວນີ້ ເຮົາຕັ້ງໄວ້ຊື່ໆນະ. ແບບວ່າເຮົາມີເງິນກົນມັນແລ້ວ ເຮົາກໍເລີຍຕັ້ງເລີຍ ຕັ້ງໄວ້. ໂດຍ ໂດຍ ກໍບໍ່ໄດ້ເຖິງກັບວ່າຊິແລ້ວປຸບປັບດອກເນາະ. ໂດຍ ແມ່ນລະ. ໂຄງໄມ້ຫຼັງຄາເນາະ. ໂດຍ ດິນບລັອກກໍເນາະ ອັນວ່າສັ່ງມາແຕ່ພຸ້ນບໍ່ ດິນບລັອກກະ? ໂດຍ ແມ່ນລະ. ໂອ້ ເໝາະ ພໍຈັ່ງວ່າອັນນີ້ເນາະ ແຮ່ກັບຊາຍກໍເຫຼືອຫຼາຍ. ໂດຍ ດິນບລັອກແດ່ ເສົານີ້ຕົ້ນເທົ່າໃດຊະ ບ່າວບຸນຄົງ ເຈົ້າສັ່ງມານີ້? ຕົ້ນໜຶ່ງ 300,000. ຕົ້ນ 300,000 ເນາະ ໜ້າ ໂດຍ ເທົ່າໃດກໍ? ໜ້າ 10. ໜ້າ 10 ບໍ່? ໂດຍ ມານຳໃນ ມານຳໃນ 300,000 ເລີຍ. ແມ່ນ. ຕົ້ນລະ 300,000 ເນາະ ທຳມະດາເນາະ ຍາວ 3 ບໍ່? ໂດຍ 3 ແມັດ. ຍາວ 3 ແມັດ ເປັນເສົາໜວດເນາະ. ໂດຍ ເຮັດຫຍັງເສົາໃຫຍ່ ແບບເຮົາເຮັດຮ້ານຄ້າຊື່ໆ. ແມ່ນ ຮ້ານຄ້ານະ ພໍດີແລ້ວ ເສົາຊ່ຳນີ້ແຫຼະ ຮ້ານຄ້າ ຫຼືວ່າຫ້ອງນ້ຳ ສ່ວນຫຼາຍກໍ ໂດຍ ເຂົາເຈົ້າເອົາຂະໜາດຊ່ຳນີ້ແຫຼະ ໜ້າ 10 ນີ້ແຫຼະ. ໂອ້ ຫາກະເລີ່ມຍໍມື້ນີ້ບໍ່ເສົານະ? ໂດຍ ແມ່ນນະ ຍໍແຕ່ເຮົານີ້ແຫຼະ. ໂອ້ ເສົານີ້ຍໍຜູ້ດຽວກໍໄດ້ ສອງຄົນ. ພໍຈັງຫວະມາເມື່ອວານນີ້ບໍ່ໄດ້ເຫັນເນາະ. ໂດຍ ຄືວ່າແລ້ວ ມາກໍມາແຕ່ບ້ານເມື່ອວານນີ້ກໍເດິກເລີຍ. ໂດຍ ເດີນທາງມາແຕ່ພຸ້ນກໍຈົນຮອດກໍຈົນເດິກແລ້ວ ເມື່ອຄືນນີ້ກໍ 9 ໂມງກາງຄືນແລ້ວ. ຮ້ານຄ້າເນາະ ເປີດແນວຢູ່ແນວກິນ ຂາຍຂອງຊຳນຳແຫຼະເນາະ. ໂດຍ ແລ້ວແຕ່ຊິຂາຍແລ້ວ. ໂອ້ ເນາະ ດີໆ ພີ່ນ້ອງເອີຍເນາະ. ຖືວ່າຄວາມຄິດນີ້ກ້າວໄກແບບຢ້ຽມເລີຍລະ. ເອົາເປັນຕົວຢ່າງເລີຍເນາະ ຖືວ່າ ໂອ້ ມີຫຍັງກໍຢາກໄດ້ເງິນເປົານີ້ແຫຼະ ບໍ່ມີ. ເຮັດເອງ. ໃຄຢູ່ ເຮົາຍັງເຮັດຢູ່ເນາະ. ໂດຍ ດຽວກໍໄຫຼມາແລ້ວ. ຄັນວ່າເຮົາຈ້າງ ໂອ້ ພໍແຮງແລ້ວ. ຄ່ອຍເຮັດໄປນີ້ແຫຼະ. ເຮັດເລັກໆນ້ອຍໆ. ອັນຊ່ວງນີ້ກໍບໍ່ໄດ້ອັນໄປເຮັດງານຄືເກົ່າເຈົ້າກໍເນາະ. ໂດຍ ບໍ່ໄດ້ເຮັດຫຍັງ. ຍັງຮຽນຢູ່ບໍ່? ພັກແລ້ວ. ເອົ້າ ພັກແລ້ວ. ໂດຍ ຄືໄວແທ້ທາງນີ້. ເດືອນໃດເປີດບາດນີ້? ເດືອນ 9 ພຸ້ນ. ພັກໄວເນາະທາງນີ້ເນາະ. ອັນທາງບ້ານບໍ່ຊຽງຍັງເນາະ? ຍັງໄດ້ອີກອາທິດໜຶ່ງພຸ້ນ. ທາງອີກອາທິດໜຶ່ງ. ຄະລະຮຽນກໍຮຽນແຕ່ທິດໜຶ່ງໄດ້ບໍ່ ສອງມື້ສາມມື້ນີ້ຮຽນ ແລ້ວພັກ. ເສັງຈົບຮຽບຮ້ອຍແລ້ວເນາະ. ໂດຍ ຮັບໃບປະກາດຮຽບຮ້ອຍບໍ່? ຍັງ. ຈັກຄົນມາວັນ? ບໍ່ຊຽງ. ຮະ? ຜູ້ດຽວເຈົ້າບໍ່? ເອີ ສອງຄົນ. ເລີຍມາກັບບ່າວບຸນເລີຍ. ໂດຍ ໂດຍ ບ່າວບຸນ. ໃຊ່ບ່າວບຸນ ລົດບ່າວບຸນບໍ່? ບໍ່ ລົດບ່າວບຸນຢູ່ບ້ານ ເພິ່ນຂາຍອອກເລີຍ. ໂດຍ. ແຕ່ວ່າມັນ ອັນອອກໄປແບບຊັ້ນ ມັນຊິບໍ່ອັນນັ້ນບໍ່ ບ່າວບຸນຄົງ? ຕົວໃດກໍ ອັນໝ່ອງຈະປຸກສ້າງ ມັນກໍອອກໄປທາງພຸ້ນຫັ້ນນະ. ບໍ່ເປັນຫຍັງ. ຄືວ່າໄດ້ມັນອີກຫຼາຍປີຢູ່ດອກເນາະ. ໂດຍ ຄືຢູ່ບ້ານດົງເດ້ຊະ. ບ້ານດົງ ເອີ ບ້ານດົງຍັງເຕັມໝົດເລີຍເນາະ. ແມ່ນ ມັນຕິດກັບທາງໂລດຕົວນັ້ນ. ອັນນີ້ເຮົາໄຄໆແດ່ ບໍ່ໄດ້ຕິດທາງປານໃດຫັ້ນນະ. ຄືຊິຕັ້ງແຕ່ເສົາແລ້ວກໍກໍ່ຂຶ້ນຮອດໄດ້ສ່ຳໃດນີ້ ບ່າວບຸນຄົງ? ງົບຕົວນັ້ນເຮັດ ພາກັນເຮັດຕົວນີ້ນີ້ ນີ້ບໍ່? ຊິໄດ້ ມີແຕ່ຕັ້ງເສົາຊື່ໆແຫຼະ. ເອີ ຕັ້ງເສົາຊື່ໆ. ຕັ້ງເສົາໄວ້. ໂດຍ ຄັນບວກຫຍັງເທີ ມີແຕ່ຊິກໍ່ເລີຍຫັ້ນນະ ກໍ່ຂຶ້ນສ່ຳໃດສ່ຳໜຶ່ງ ສ່ຳໃດຫັ້ນນະ. ກໍວ່າເທພື້ນໄວ້ກໍໄດ້ເນາະ. ໂດຍ. ອັນວົງກົບອັນນີ້ໄດ້ຊະ ສັ່ງມາໃສ່ຫຍັງໃສ່ຕົວນີ້ນະ? ເອີ ສັ່ງວ່າຊິໃຊ້ຕົວນີ້ແຫຼະ ແຕ່ວ່າມັນບໍ່ມີເງິນແລ້ວ ກໍເລີຍປະກ່ອນ. ເອົາເກັບມາໄວ້ ຊື້ມາໄວ້ນີ້ແຫຼະເນາະ. ໂດຍ ໂດຍ. ມັດເອງເຮັດເອງເລີຍເນາະ. ໂດຍ. ແລ້ວອັນນີ້ເນາະ ອັນມີໃຜແດ່ກໍເຂົ້າມາຫາບໍ່? ມີໃຜບໍ່ຊ່ວງນີ້? ຍັງບໍ່ມີ ບໍ່ມີ ມີແຕ່ຄັ້ງແລກເລີຍ ອັນນັ້ນບ່າວຊຽງນີ້. ໂດຍ. ຜູ້ດຽວ. ອັນນັ້ນແຫຼະວ່າຄັ້ງແລກດຽວນີ້ແຫຼະ. ເພາະວ່າກໍບໍ່ໄດ້ເຂົ້າມານານແລ້ວເນາະ. ໂດຍ ແມ່ນລະ. ໄດ້ຢູ່ດີມີແຮງບໍ່ ບ່າວຊຽງ? ໂອ້ຍ ຢູ່ດີມີແຮງຢູ່ ແຕ່ວ່າທາງຄອບຄົວກໍຄື ດຳນາແຫຼະ. ຍັງຢູ່ ຍັງບໍ່ທັນໄດ້ ວ່າໃນບ້ານກ້າບ້ານມຸ້ງຢູ່ ໄປເລື້ອຍໆ ອີກປະມານອີກອາທິດໜຶ່ງພຸ້ນລະ ຊິລົງໄປລຸຍເພິ່ນ. ໂດຍ. ລຸງນົດບໍ່ຂຶ້ນມາເພິ່ນ? ໄປນຳອາຈານລາວ. ໂດຍ. ຂຶ້ນມາຢູ່ ຂຶ້ນມາພ້ອມກັນມື້ວານນີ້ແຫຼະ. ເອີ ອາຈານລາວກໍໄດ້ ເອີ ລຸງນົດກັບອາຈານລາວ. ແມ່ນ ເພິ່ນໄປນຳກັນ. ນີ້ເນາະ ເງິນຈຳນວນອັນຂາຍມັນເນາະ. ໂດຍ. ໂອ້ ໄດ້ຈັກລ້ານຂາຍມັນ? ໄດ້ 7 ລ້ານນີ້ແຫຼະ. 7 ລ້ານເນາະ. ໂດຍ. 7 ລ້ານກໍຊື້ເສົາຊື້ຫຍັງມາເຮັດເນາະ. ໂດຍ ໝົດແລ້ວ. ໂອ້ຍ ດີແລ້ວ ດີແລ້ວເນາະ. ໝົດແລ້ວ. ເອີ ຄ່ອຍເຮັດໄປຫັ້ນແຫຼະເນາະ. ໂດຍ. ໝົດເລີຍ ໄດ້ແຕ່ສ່ຳນີ້. ຮະ? ໝົດເລີຍເງິນນັ້ນ. ຫາໃໝ່. ຫາໃໝ່. ເຮັດແນວໃດ ເຈົ້າຢາກໄດ້ນະ? ເອີ ຢາກເປີດຮ້ານ ເພິ່ນວ່າ ເປີດຮ້ານຄ້າ ເປີດໃໝ່ຫັ້ນແຫຼະເນາະ. ໂດຍ. ອໍ ເອົາ ເຮັດຮ້ານໃຫຍ່ເດີ ຊິໄດ້ມາເຊັນນຳແດ່. ພໍໄດ້ມາເຊັນ ເຊັນພິກເກືອຫັ້ນແຫຼະ ພໍໄດ້ກິນ. ເຮັດນ້ອຍກໍພໍ. ຫຼືວ່າຫ້ອງໜຶ່ງເຮັດຫ້ອງນອນບໍ່? ບໍ່ ມີແຕ່ເຮັດມາເລີຍ. ເຮັດຮ້ານຄ້າໂລ່ງໄປເລີຍບໍ່? ໂດຍ ແມ່ນລະ. ຊັ້ນກໍເຮັດຫ້ອງ ຊັ້ນກໍ ຊັ້ນເຂົາກໍລັອກເຮັດຫ້ອງເກັບຫ້ອງໜຶ່ງກໍໄດ້ເນາະ. ໂດຍ. ຜູ້ໃດຢາກນອນກໍນອນ. ເພາະວ່າອັນນັ້ນກວ້າງຍາວເທົ່າໃດກໍເຈົ້າເຮັດອັນນີ້ນະ? 6 ຄູນ 5 ນີ້ແຫຼະ. 6 ຄູນ 5. ໂດຍ. ໂອ້ 6 ຄູນ 5 ນີ້ກໍໃຫຍ່ແລ້ວເນາະ. ໂດຍ. 5 ຄູນ 6 ເນາະ. ໂດຍ. ກວ້າງສ່ຳເຮືອນນ້ອງເອັດເດ້ນີ້. ສ່ຳນີ້ບໍ່? ສ່ຳນີ້ແຫຼະ 5 ຄູນ 6 ນີ້. ໂດຍ. ສ່ຳນີ້ເລີຍແຫຼະ. ເຮັດໄວ້ຊື່ໆນະ ບໍ່ສຽງ. ຕັ້ງໄວ້ຊື່ດອກເນາະ. ໂດຍ. ແມ່ນແລ້ວ ວ່າແຕ່ຕັ້ງໄວ້ຊື່ໆ ມາມື້ໜ້າໂລດຂຶ້ນຫຼັງຄາຍັງແລ້ວພຸ້ນແຫຼະ. ບໍ່ມີດອກ. ເອີ ປັກມາບໍ່ເຫັນຮ້ານຄ້າຮຽບຮ້ອຍແລ້ວ. ໂອ້ ຮຽບຮ້ອຍແລ້ວກໍດີແລ້ວ. ເອີ ຄັກໆໆເນາະ. ໄດ້ເງິນຍາມໃດກໍເຮັດຍາມນັ້ນແຫຼະ. ອັນນີ້ຄືອັນຢາກເປີດຮ້ານຄ້ານີ້ ທັງຢາກເຮັດໃຫ້ລູກສາວບໍ່? ໂດຍ ໂດຍ. ເຮັດໃຫ້ເບິດຄອບຄົວແຫຼະ ແມ່ກໍຢາກໄດ້ ເຮົາກໍຢາກໄດ້. ຄັນຊິເວົ້າກໍຕ້ອງ ອັນຄວາມຄິດນີ້ຕ້ອງແບບດຽວກັນຫັ້ນແຫຼະເນາະ. ໂດຍ. ຈັ່ງໄດ້. ໄປຜູ້ດຽວກໍບໍ່ໄດ້ແຫຼະ. ດີໆໆເນາະ. ນີ້ແຫຼະຄືເພິ່ນຮ້ອງວ່າອຸ້ມຊູເບິ່ງນຳກັນເນາະ. ຖ້າຢາກໄດ້ແຕ່ຜູ້ດຽວ ແຕ່ຄົນອື່ນບໍ່ເຮັດບໍ່ຫຍັງຊ່ອຍກັນກໍຄືເກົ່າເນາະ. ໂດຍ. ມັນຕ້ອງໄປແນວທາງດຽວກັນ. ເອົາໆ ເນາະ ດີແລ້ວພີ່ນ້ອງເອີຍ. ອັນນີ້ຊິເອົາອັນເຮັດຄານບໍ່ຊະນີ້? ໂດຍ ແມ່ນແຫຼະ ເຮັດຄານ ເອົາເຫຼັກນ້ອຍແຫຼະ ເສົານ້ອຍ. ໂອ້ຍ ຊ່ຳນີ້ກໍຊ່ຳສີນັ້ນເດ້. ໂດຍ. ພໍດີລະຊ່ຳນີ້ກະ ເປັນໄຟຟືນຫຍັງກໍຕໍ່ລົງຮຽບຮ້ອຍແລ້ວບໍ່ນີ້ນະ? ຍັງຢູ່ບໍ່? ຍັງ ຍັງບໍ່ໄດ້ຕໍ່. ໂອ້ ເນາະ ຖານສູງນີ້ເລາະນີ້ເນາະ ຫ້ອງກວ້າງໂລ່ງໂດດເນາະ ແຕ່ວ່າຍັງມືດແດ່ຈັກໜ້ອຍ. ນີ້ຫ້ອງນ້ຳອັນນີ້ເນາະ. ໂດຍ. ນີ້ເຮືອນຄົວ. ອັນນີ້ຫ້ອງຄົວເນາະ. ໂດຍ. ບໍ່ມີເນາະ ຍັງບໍ່ມີຕູ້ເນາະ. ໂດຍ. ເອົາວາງໄວ້ແບບນີ້ເນາະ. ໂອ້ຍເນາະ ມີຫຍັງເດ້ໃນໝໍ້ນີ້ເນາະ. ໂດຍ. ເປີດໜ້າຕ່າງໄວ້ເນາະ. ໂດຍ. ເປີດໜ້າຕ່າງໄວ້ນີ້. ເວລາດັງໄຟເຮົາກໍເປີດໜ້າຕ່າງໄວ້. ແຕ່ວ່າໃຊ້ພື້ນນີ້ຈັ່ງໃດກໍຄວັນໄດ້ນີ້ເນາະ. ໂດຍ ແມ່ນແຫຼະ. ສັງກະສີນີ້ດຳປຶດໂລດເດ້ນີ້. ດຳແລ້ວເດ້ນີ້. ຄັນວ່ານັ້ນເຮົາມີຖ່ານເນາະ. ໂດຍ. ເລືອກໃຊ້ຖ່ານເອົາເນາະ ເອົາເປັນຄົງ. ໂດຍ. ດີຄັກຢູ່. ເອົາ ດູແລເອົາຫັ້ນແຫຼະເນາະ ໄດ້ຢູ່ດອກເນາະ. ໂດຍ. ໂອ້ ເອົາ ບັດນີ້ເນາະ ສະດວກສະບາຍລະ. ໄປຊັ້ນ ພາຍ່າງລົງໄປເບິ່ງອີກແດ່. ໂດຍ. ຄັນເວົ້າເລື່ອງຮ້ານຄ້ານີ້ກໍມັກນຳເດ້ ບໍ່ຊຽງນີ້ ຄັກເດ້. ກໍມັກໄປແນວທາງແບບນີ້ຄືກັນ. ອໍ ອັນນີ້ປັບໃໝ່ບໍ່ ວ່າມັນຄົງອັນນີ້ນະ? ໂດຍ ແມ່ນແຫຼະ ປັບໃໝ່. ຈ້າງເຂົາເຈົ້າປັບໃໝ່ອັນນີ້ເນາະ. ໂດຍ. ອັນເທົ່າໃດກໍຈ້າງປັບໃໝ່ອັນນີ້ນະ? 500,000 ໃຫ້. ໂອ້ 500,000 ພຸ້ນ. ພໍປັບຢູ່ເນາະ ຊ່ຳນີ້ເນາະ. ໂອ້ 500,000 ທຳມະດາຢູ່ 500,000 ບໍ່ຮອດ 1,000 ບາດຊ້ຳ. ໂດຍ. 700 ບາດເນາະ. ຕົວນີ້ກໍໄດ້. ກອຍປູນກໍເນາະ ຄຸບໍ່ມີບໍ່? ປາດເອົາກະຕຸກເລີຍນີ້ເນາະ. ເນາະ ກອຍຢູ່ນີ້ແຫຼະ ກອຍຢູ່ນີ້ເນາະ. ໂອ້ ໂອ້ ໄຫຼໂຈກໆເລີຍນີ້. ມັນຮົ່ວມາແລ້ວ. ໂອ້ ຊິໜັກໜ່ວງຢູ່ເນາະ ລົດເຂັນຄັນນີ້ ເພິ່ນຊິໃຊ້ງານໜັກເຕີບຢູ່ ວ່າບ້ຽວຈົນນ້ຳໄຫຼໂຈກໆ. ໄປເຖາະ ໄປເຖາະ. ໂອ້ຍ ມັນກໍຄັກໂພດແລ້ວນີ້ເນາະ ຕິດທາງນີ້. ໂດຍ. ປູດິນຊີເມັນລົງໄປນີ້ກໍ ໂອ້ຍ ເບິດເທົ່ານີ້. ໄປຫາຊື້ເຄື່ອງຂອງມາລົງ ແຕ່ວ່າກໍຄືເວົ້າຫັ້ນນະເນາະ ຕ້ອງເຮັດໃຫ້ມັນແລ້ວກ່ອນເນາະ. ໂດຍ. ເຮັດບໍ່ໄດ້ ໃຊ້ປະຕູເລື່ອນເດີ. ໂດຍ. ດຶງຈວດຂຶ້ນສອງຂ້າງນີ້ ລັອກເລີຍບາດນີ້. ໂດຍ. ສະບາຍ. ຕາກສະເລັງ ນັ້ນແຫຼະ ເຕະຈະປອງຈູ ນັ້ນໆ ນີ້ ນີ້ ອັນນີ້ເຮັດກັບອ້າຍສອງຄົນເນາະ. ໂດຍ ແມ່ນ. ອໍ ອັນອ້າຍເຈົ້າກັນເພິ່ນບໍ່ໄດ້ມີເມຍບໍ່? ຜູ້ໃດເກາະ ຜູ້ນັ້ນ ຜູ້ກິນນີ້ນະ? ມີ ມີຄອບມີຄົວຢູ່ເນາະ. ໂດຍ. ຄົນດຽວກັນບໍ່ກັບທີ່ວ່າເທພື້ນຕອນນັ້ນ? ໂດຍ ວ່ານີ້ເຮົາເຮັດນຳກັນ ເຮັດນຳກັນເນາະ. ໂດຍ ແຕ່ວ່າແບບວ່າ ໂຕໃດອັນນັ້ນເຮົາບອກໃຫ້ເພິ່ນເຮັດນະ ເຮັດນຳຂ້ອຍເອງ. ເຮົາກໍ່ຂຶ້ນແບບນີ້ກ່ອນ ແລ້ວຈັ່ງເອົາເຫຼັກມາວາງເນາະ. ໂດຍ. ວາງແລ້ວກໍເທຄານ. ໂອ້ ຄັກແລ້ວ ຄັກແລ້ວເນາະ. ເອົາ ເອົາ ງານເກີນລໍດອກເນາະ. ເພິ່ນນີ້ຊິແລ້ວໄວໆນີ້ແຫຼະ ເບິ່ງແລ້ວພີ່ນ້ອງເອີຍ. ໂດຍ. ປູນນີ້ໃຊ້ປູນຂຽວບໍ່? ໂດຍ. ແຫຼວໂພດ ຢາກແຫຼວໂພດເນາະ. ໂດຍ. ຕ້ອງເຮັດແບບມັນມາດ. ຢູ່ຄັກຢູ່ພີ່ນ້ອງ. ໂອ້ ມີຫຍັງນີ້? ແມ່ນ. ໂອ້ຍ ຕາຍ. ໂຢ ແຕກແລ້ວ. ເສົານີ້ຊື້ຢູ່ບ້ານດົງບໍ່? ໂດຍ ແມ່ນແຫຼະ. ອໍ ພໍດີງາມ ຊິເປີດຮ້ານຄ້າກັບເຮັດຫ້ອງນ້ຳເສົານີ້ ຄັກຢູ່. ເອົາເນາະ ເກັ່ງໆເນາະ ຊົມເຊີຍພີ່ນ້ອງເອີຍເນາະ ເພາະວ່າຄວາມຄິດນີ້ກໍ ໂອ້ ຮ້ານຄ້າຮ້ານຂາຍ ຫຼືວ່າມັນກໍອັນນັ້ນຢູ່ແລ້ວເນາະ ພວກນີ້ນີ້. ໂດຍ ຈັກເປັນຫຍັງແຫຼະນີ້. ໂອ້ຍ ດີໆ ຕັ້ງໄວ້ແບບວ່າ ຣັດເຊຍ. ຄັນເວົ້າເລື່ອງອັນງົບນີ້ ເທິງຫຼັງຄາຫຍັງຈັ່ງຊີ້ນີ້ກໍມີຢູ່ບໍ່ ສາວບ່າວບຸນຄົງ? ຍັງບໍ່ມີ. ອໍ ສັງກະສີເນາະ. ໂດຍ. ເອົາ ຄ່ອຍເຮັດໄປເນາະ. ໂດຍ ບໍ່ໄດ້ງ່າຍ ສັງກະສີໃໝ່ແດ່ຫັ້ນນະ. ຍັງບໍ່ມີ ມີແຕ່ສ່ຳນີ້ແຫຼະ. ເອົາເນາະ ດຽວໃຫ້ທາງບ່າວບຸນຄົງເພິ່ນເຮັດວຽກນີ້ແຫຼະພີ່ນ້ອງເອີຍ ຄັກແລ້ວນີ້ເນາະ. ເອົາ ນ້ອງ ອັນ ມາພີ້ກໍໄດ້ລະ ເອົາອັນໝີ່ກ່ອນ ເອົານ້ອງເພິ່ນກ່ອນ. ໂອ້ຍ ຊິເປັນແມ່ຄ້າແລ້ວບັດນີ້ເນາະ. ທອນຜິດໃຫ້ຖືກເດີ ທອນຖືກໃຫ້ຜິດ ພີ່ນ້ອງ. ເອົາ ດຽວເອົາໝີ່ເຈົ້າໄປ ເອົາ ຊຸດແຫຼະ. ໂອ້ ເອົາ ມີແຕ່ໝີ່ນີ້ແຫຼະພີ່ນ້ອງເນາະ. ຊ່ວງນີ້ກໍຢຸດຮ່ຳຢຸດຮຽນແລ້ວເນາະ. ເອົາ ແມ່ຄ້າເດີ ເປີດຮ້ານຄ້າພຸ້ນແຫຼະ. ຄັນວ່ານັ້ນດຽວຊິໄດ້ມາ ຢ້ານໄດ້ມາສະໜັບສະໜູນທາງນ້ອງເພິ່ນຢູ່ດອກພີ່ນ້ອງເອີຍ ເນາະ. ອ່ະ ມາບອກພໍ່ຊະກ່ອນເນາະ ດຽວທາງບ່າວບຸນກໍຊິເຂົ້າມານີ້ຢູ່. ເຮັດໄດ້ຄືວ່າ ນັກມວຍ. ເອົາ ສູ້ໆເດີ ບ່າວບຸນຄົງເດີ. ໂດຍ. ດຽວຊິຕິດຕາມເບິ່ງເນາະ. ໂດຍ. ພໍ່ຄ້າພີ່ນ້ອງເອີຍເນາະ ການຄ້າການຂາຍ. ອ່ະ ຫັ້ນແຫຼະເນາະ ດຽວອັນທາງບ່າວບຸນເພິ່ນຊິເຂົ້າມາ. ມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ ຊິໄດ້ອຳລາກ່ອນໄດ໋ບາດນີ້ເດີ. ໂດຍ. ໂດຍ ເອົາເນາະ ເປັນກຳລັງໃຈໃຫ້. ໂດຍ. ຈັກໜ້ອຍກໍໄດ້ເຫັນຮ້ານຄ້າຮ້ານຂາຍແລ້ວພີ່ນ້ອງເອີຍ. ປ້າ ເປີດປະຕູເລື່ອນເນາະ ຊວດຂຶ້ນນີ້ ໂອ້ ແລ້ວນີ້ ຈັກ ເອົາເນາະ ຈັກປີໃດແລ້ວນີ້ ມີແຕ່ວ່າເຮົາເທຄານຊື່ໆ ເທຄານພະ ເນາະ. ເອົາ ຈັ່ງໃດກໍເຮົາມີຄວາມຫວັງອີກດອກ ເຮົາເຫັນຊ່ຳນີ້ແຫຼະເນາະ. ໂດຍ. ສູ້ໆຕໍ່ໄປ ດຽວກໍເຫັນດອກພີ່ນ້ອງເອີຍເນາະ. ກໍໄດ້ຍິນແຕ່ກ່ອນຢູ່ແຫຼະວ່າຢາກເປີດຮ້ານຄ້າເນາະ. ໂດຍ ແຕ່ກີ້ກໍເຄີຍເວົ້າຢູ່ເນາະ. ໂດຍ ເຮົາຢາກໄດ້ທີ່ສຸດ. ແຕ່ວ່າມື້ນີ້ກໍມາເຫັນແລ້ວເນາະ. ໂດຍ. ໂດຍ ເອົາ ເດີ ສາວບ່າວບຸນຄົງເດີ. ໂດຍ ສະບາຍດີ. ໂດຍ ໂດຍ ເອົາເນາະ ສະບາຍດີ FC ດຽວທຸກຄົນເດີ. ມີວັນເວລາກ່ອນດີໆກ່ອນເນາະ ມານັ່ງກິນເຂົ້າກິນນ້ຳນຳກັນຢູ່ນີ້ ຢູ່ກະຕູບນີ້ຄືເກົ່າຫັ້ນແຫຼະພີ່ນ້ອງເນາະ. ມານຳກັນຫຼາຍຄົນກ່ອນ. ໂດຍ. ຊ່ວງນີ້ກໍໄປຄົນລະທິດຄົນລະທາງ. ຄືເວົ້າຫັ້ນແຫຼະເນາະ ວຽກງານການສ້າງກໍຄັນບໍ່ບຸກບໍ່ເບີກກໍມັນກໍບໍ່ມີພີ່ນ້ອງເອີຍ. ໂດຍ. ເຮົາກໍຕ້ອງໄປຕາມສະຖານະການ ທີມງານກໍໄປຄົນລະທິດຄົນລະທາງຊ່ວງນີ້ກໍ. ໂດຍ ເອົາ ເຂົ້າໄມນີ້ເດີ. ໂດຍ ເອົາເນາະ ດຽວທາງພໍ່ບຸນເພິ່ນຊິເຂົ້າມາຢ້ຽມຢາມເນາະ. ໂອ້ຍ ເອົາ ດີນຳ ຍິນດີນຳ. ເຮັດໄປເລື້ອຍໆ ພີ່ນ້ອງເນາະ ກໍຍັງບໍ່ທັນໄດ້ມີງົບພໍຫຼອກ ແຕ່ວ່າທາງຄອບຄົວເຂົາເຈົ້າຄືມີຈຳນວນໃດຈຳນວນໜຶ່ງກໍເຮັດໄປເລື້ອຍໆເນາະ. ແລ້ວພີ່ນ້ອງ ໄປ ຕາມນັ້ນລະພີ່ນ້ອງເນາະ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເນາະ. ດຽວຄລິບນີ້ກໍອາດຊິຂໍຕົວເດີນທາງໄປຕໍ່ອີກກ່ອນ ບັດນີ້ພີ່ນ້ອງເນາະ. ຖືວ່າເປັນອີກກຳລັງໃຈໜຶ່ງເນາະ ໃນຄອບໃນຄົວ ເບິ່ງແຍງ ມີຄວາມຝັນຢາກມີຮ້ານຄ້າເປັນຂອງຕົວເອງເນາະ. ຈັ່ງໃດກໍຂໍໃຫ້ຝັນເປັນຈິງເນາະ ເລັວໆ ໄວໆນີ້ເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.